ແລະໃນເມື່ອບໍລິສັດຂອງຍານາງມີຄວາມໝັ້ນຄົງຖາວອນຄືຢ່າງນີ້ແລ້ວ, ຢາກຈະຂໍຊາບວ່າໃນກິດຈະກຳນອກອອບຟິດຂອງຍານາງແລ້ວ, ຍານາງເຄີຍປະກອບກິດຈະກຳໃດໆບໍ່ ທີ່ເປັນຜົນປະໂຫຍດສຳລັບສາທາລະນະ ທາງດ້ານສັງຄົມ, ທາງດ້ານມະນຸດສະຍະທຳ? ຍານາງເຄີຍໄດ້ປະກອບສ່ວນຄືແນວໃດບໍ່? ຂ້ານ້ອຍມັກອັນນ່າ ຊ່ອຍທີ່ວ່າວັດທະນະທຳລາວ, ສິລະປະລາວ. ເຈົ້າ. ເພາະວ່າກະ you know ສຳລັບຄົນລາວ, ເພາະວ່າອັນນີ້ຂ້ານ້ອຍກະເຄີຍຢາກໃຫ້ຄົນລາວເຮົາ ປະເພນີເຮົາໄວ້. ອໍ ກໍຂ້ອຍກໍໄປຮັກສາປະເພນີວັດທະນະທຳ. ເຈົ້າ ເຂົ້າໃຈ. ແລ້ວຂ້ອຍຊິ ຂ້ອຍບໍ່ຢາກໃຫ້ມັນເສຍໄປ. ຄັນ ເຈົ້າ ທີ່ວ່າບາງຄົນທີ່ວ່າເພິ່ນບໍ່ຢາກສົນໃຈ, ເດັກນ້ອຍເຂົາເຈົ້າເກີດຂຶ້ນມາແບບຊີ້ ເຂົາເຈົ້າເຫັນ you know ອັນອື່ນ ເຂົາເຈົ້າບໍ່ຢາກສົນໃຈ. So ຂ້ອຍພະຍາຍາມຊ່ອຍສັງຄົມ ສະມາຄົມທີ່ວ່າຮັກສາປະເພນີ ປະເພນີວັດທະນະທຳ. ເຈົ້າ ປະເພ ນີ ຕົວຢ່າງ ຍົກຕົວຢ່າງໃຫ້ໜ້ອຍໜຶ່ງໄດ້ບໍ່? ທັງ ເຊັ່ນວ່າຟ້ອນລຳບໍ່, ຮຽນພາສາລາວບໍ່, ທຸກໆຢ່າງ ຫຍັງທຳນອງ ພາສາລາວ, ຟ້ອນລຳ, ດົນຕີ, ທີວີ you know ທີວີກໍສຳຄັນ ເພາະວ່າ ເຈົ້າ ນີ້ທີວີ ຄັນບໍ່ມີທີວີ ຄັນບໍ່ມີອັນນ່າ ໜັງສືພິມ ຄັນບໍ່ມີປຶ້ມ ມີແມກາຊີນສຳຂອງຄົນລາວແບບຊີ້ ຄົນລາວເຮົາກໍບໍ່ຮູ້ຈັກ ບໍ່ມີໃຜຮູ້ຈັກ ບໍ່ມີໃຜຮູ້ຈັກກັນ. ເຈົ້າ ແລ້ວກໍບໍ່ມີໃຜຮູ້ຈັກວ່າແມ່ນໃຜ ອັນນ່າ ເຈົ້າ ເຮັດຫຍັງແດ່ ເຮັດຫຍັງຢູ່ໃສ ແລ້ວກໍແມ່ນໃຜເປັນຜົນສຳເລັດແດ່ ຜູ້ໃດ you know ເປັນຜູ້ໃດແດ່. ເຈົ້າ so ແລ້ວກໍບໍ່ຮູ້ຈັກ ນີ້ ເພາະວ່າຄືກັນກັບຂ້ອຍເວົ້າແຫຼະ ຄົນລາວເຮົາບໍ່ຢູ່ກຸ່ມ ເຮົາຢູ່ທົ່ວໆໄປແບບຊີ້ ເຈົ້າ ບໍ່ຢູ່ເປັນກຸ່ມກັນ ຢູ່ ເພາະລັດສະຫະລັດອາເມລິກາມັນເມືອງໃຫຍ່ ເຈົ້າ ແມ່ນບໍ່? And even ລັດຄາລິຟໍເນຍກໍເມືອງ ກໍລັດໃຫຍ່ແບບຊີ້ ເຈົ້າ ຊິຂີ່ໄປຫາກັນກໍບາງເທື່ອ 40 ນາທີ ບໍ່ມີໃຜຢູ່ໃກ້ໆກັນ. ເຈົ້າ ເຈົ້າ. So ເພາະສະນັ້ນຍາກ ຍານາງໄດ້ປະກອບສ່ວນ ປະກອບສ່ວນໃນລັກສະນະໃດ? ໃຫ້ຄວາມຊ່ວຍເຫຼືອທາງດ້ານການເງິນບໍ່ ຫຼືວ່າຊ່ວຍເຫຼືອແນວໃດ? Yeah ສ່ວນຫຼາຍກໍຊ່ວຍເຫຼືອການ donation ການເງິນ ຫຼືວ່າ ເຈົ້າ ບໍລິຈາກ. ເຈົ້າ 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 ຫຼືວ່າເພິ່ນຂໍຮ້ອງໄປຊ່ອຍອັນນັ້ນອັນນີ້ ແຕ່ວ່າສ່ວນຫຼາຍເວລາຂ້ອຍກໍບໍ່ມີຫຼາຍ ແຕ່ວ່າຄັນເພິ່ນມາຂໍ donation ຂໍອັນນັ້ນໄປຊ່ອຍ ຂ້ອຍກໍໄປຊ່ອຍ ຫຼືວ່າເພິ່ນ ເຈົ້າ ຢາກໃຫ້ໄປເວົ້າໄປລົມນຳ you know ສະມາຄົມຈັ່ງຊີ້ ຂ້ອຍກໍໄປເວົ້າໄປລົມນຳ ເຈົ້າ ໃຫ້ເປັນຕົວຢ່າງ you know ແບບໄປບອກວ່າວິທີໃດແບບໃດ ເຈົ້າ ຈັ່ງຊີ້ ຂ້ອຍກໍໄປ. ເຈົ້າ. ແຕ່ວ່າສ່ວນຫຼາຍຄືວ່າເພິ່ນຢາກໃຫ້ໄປຊ່ອຍເຮັດບຸນ ອັນ ບຸນລາວ ຫຼືວ່າຊ່ອຍໄປເບິ່ງເຮັດບຸນສົງການແບບຊີ້ ຂ້ອຍກໍໄປ. ກໍໄປ. ເຈົ້າ ເຈົ້າ. ແລ້ວພວກເຮົາໃນນາມທີ່ວ່າເປັນສະຖານີໂທລະທັດລາວທີ່ຕັ້ງຂຶ້ນມາຢູ່ໃນລັດແຄລິຟໍເນຍນີ້ ເຈົ້າ ພວກເຮົາກໍມີປັດໄຈນ້ອຍເນາະ ໃນການດຳເນີນງານ ຖ້າຈະຈ້າງຄົນທີ່ມີຄວາມຮູ້ຄວາມສາມາດທາງດ້ານກົດໝາຍມາຈັດລາຍການໃນທີວີຂອງພວກເຮົານີ້ ກໍຮູ້ສຶກວ່າຈະເປັນພາລະອັນໜັກໜ່ວງ. ຖ້າຫາກວ່າພວກເຮົາຢາກຈະຂໍຮ້ອງຍານາງໃຫ້ປະກອບສ່ວນໃນລາຍການຂອງພວກເຮົາ ອາດຈະເປັນອາທິດໜຶ່ງ ຊົ່ວໂມງໜຶ່ງ ອະທິບາຍຄວາມເລື່ອງກົດໝາຍໃຫ້ປະຊາຄົມລາວໄດ້ເຂົ້າໃຈນີ້ ຍານາງຄິດວ່າຈະພໍຮັບໄດ້ບໍ່? ອັນນີ້ຊ່ອຍໄດ້ຫາ ແຕ່ວ່າຄືກັນກັບອັນນ່າ ອ້າຍຫົວຫັ້ນລະ ເວລາຂອງນ້ອງ ອັນນີ້ແປວ່າມັນ ຈຳກັດ ຈຳກັດ ຕ້ອງເປັນເວລາ ຕ້ອງເປັນເວລາແມ່ນບໍ່? ເຈົ້າ ເຈົ້າ. ຄັນຊັ້ນວຽກຂ້ອຍມັນບໍ່ແລ້ວ. ເຈົ້າ. ເພາະສະນັ້ນຄັນເປັນໄປໄດ້ກະ you know ເຮົາກໍຕ້ອງໄດ້ຈັດເວລາກັນ ຈັດເວລາຄັກແນ່ ຈັ່ງຈັດເວລາຄັກແນວ ອາທິດໜຶ່ງເທື່ອໜຶ່ງຈັ່ງຊີ້ ເຈົ້າ ອາດເປັນໄປໄດ້ບໍ່? ອາທິດໜຶ່ງເທື່ອໜຶ່ງ ອາທິດໜຶ່ງເທື່ອໜຶ່ງກໍຄືຊິເປັນໄປ ອາທິດໜຶ່ງເທື່ອໜຶ່ງຄືຊິເປັນໄປບໍ່ໄດ້ຫາ ແຕ່ວ່າເດືອນໜຶ່ງເທື່ອໜຶ່ງ. ອໍ. ແລ້ວເຮົາ ເຈົ້າ ເຈົ້າ ຈັດໄວ້ເປັນ 3-4 ຊົ່ວໂມງ ຈັ່ງຊີ້ ບາດເມື່ອກ່ອນນີ້ເຮົາເວົ້າກ່ຽວກັບເລື່ອງວ່າຂ້ອຍຊ່ອຍສັງຄົມລາວໃຫ້ອັນ ເກັບຄວາມສິລະປະ ຟ້ອນລຳ ດົນຕີ ພາສາ ສາສະໜາ. ເຈົ້າ. ຊ່ອຍແບບ ເອີ້ນວ່າ ຄັນຜູ້ໃດຖ້າຂໍຮ້ອງ ຂ້ອຍໄປເວົ້ານຳພວກນ້ອງພວກໜຸ່ມ ຈັ່ງຊີ້ ກ່ຽວກັບເລື່ອງສຶກສາ. ເຈົ້າ. ຂ້ອຍກໍ you know ພະຍາຍາມໄປ ແລ້ວກໍພະຍາຍາມບອກສອນເຂົາເຈົ້າເຮັດຈັ່ງໃດຈັ່ງໃດ. ເຈົ້າ. ນອກຈາກຊ່ອຍສັງຄົມລາວແບບຊັ້ນແລ້ວ ຂ້ອຍກໍໄດ້ຊ່ອຍສັງຄົມອື່ນຄືກັນ ເພາະວ່າຄັນເຂົາເຈົ້າຂໍຮ້ອງຂ້ອຍໄປເວົ້າຈັ່ງຊີ້ ຄືກັນກັບພວກຄົນອັນນ່າ ຄົນຫວຽດນາມ ຫຼືວ່າຄົນໄທ ຈັ່ງຊີ້ ເຈົ້າ ເຂົາເຈົ້າບອກຮ້ອງ ເຂົາບອກ ໂອເຄ ອັນນ່າ ເຈົ້າມາເຂົ້າ ມາໃຫ້ຄຳແນະນຳ ໃຫ້ຄຳແນະນຳ ເຈົ້າ ໃຫ້ຄຳແນະນຳ ເຂົ້າວິທະຍາໄລແບບໃດ ຮຽນຫຍັງ ຕ້ອງເຮັດແບບໃດ ຈັ່ງຊີ້ ຈັ່ງຄ່ອຍໄດ້ອັນນ່າ ແນະນຳທາງດ້ານການສຶກສາ ເວົ້າງ່າຍໆ ທາງດ້ານການສຶກສາ ແລ້ວກະບາງເທື່ອເຂົາເຈົ້າກໍຂໍຮ້ອງໃຫ້ຊ່ອຍຄືກັນ ວ່າຄັນເຂົາເຈົ້າມີໂຊ ມີຫຍັງກ່ຽວກັບເລື່ອງໃຫ້ເດັກນ້ອຍຮຽນ ຫຼືວ່າອັນໂຮງຮຽນເຂົາເຈົ້າຢາກອັນນ່າຕັ້ງໂຮງຮຽນ ເຂົາເຈົ້າຕ້ອງການໃຫ້ຄົນໄປຊ່ອຍເຫຼືອ ຂ້ອຍກໍໄປຊ່ອຍເຫຼືອ. ເຈົ້າ. ເນາະ. ເຈົ້າ ຍານາງ ນີນາ ນັນທາ ກໍໄດ້ອະທິບາຍເຖິງກິດຈະກຳຂອງຍານາງນອກອອບຟິສເນາະ ເຊັ່ນວ່າກິດຈະກຳທາງດ້ານສັງຄົມ, ທາງດ້ານການຊ່ວຍເຫຼືອປະຊາຄົມຕ່າງໆ, ບໍ່ວ່າແຕ່ເປັນປະຊາຄົມລາວ ຫາກແຕ່ວ່າມີໂອກາດໄດ້ໄປຊ່ວຍເຫຼືອແນະນຳທາງດ້ານການສຶກສາໃຫ້ແກ່ບັນດາສະມາຄົມອື່ນໆນຳອີກດ້ວຍ, ເຊິ່ງກໍເປັນທີ່ໜ້າພາກພູມໃຈສຳລັບຄົນລາວເຮົາ. ໃນເມື່ອວ່າຍານາງ ນີນາ ນັນທາ ໄດ້ປະກອບສ່ວນຊ່ວຍເຫຼືອສັງຄົມຄືແນວນີ້ແລ້ວ, ພວກເຮົາກໍຍັງເຊື່ອອີກວ່າທ່ານຜູ້ຊົມລາຍການໂທລະທັດຂອງພວກເຮົາຄົງຈະຢາກຮູ້ຊີວິດຄອບຄົວຂອງຍານາງ ນີນາ ນັນທາ ເຊັ່ນດຽວກັນ, ຊຶ່ງພວກເຮົາຈະຂໍຮ້ອງໃຫ້ເພິ່ນໄດ້ເລົ່າໃຫ້ຟັງໜ້ອຍໜຶ່ງ. ຂໍເຊີນຍານາງ ນີນາ ນັນທາ ໄດ້ເລົ່າເຖິງຊີວິດຄອບຄົວຂອງຍານາງໃຫ້ພວກເຮົາຮັບຊາບ ຫຼືວ່າໃຫ້ທ່ານຜູ້ຊົມລາຍການໂທລະທັດຂອງພວກເຮົາໄດ້ຮັບຊາບນຳໜ້ອຍໜຶ່ງ ກ່ຽວກັບຄວາມເປັນມາຊີວິດຄອບຄົວ ອ້າຍນ້ອງ ພໍ່ແມ່ເປັນຄືແນວໃດ. ຂໍເຊີນ.